ສະບາຍດີພີ່ນ້ອງ ສະບາຍດີ ສະບາຍດີຍາມເຊົ້າ. ຄືນນີ້ກໍຝົນຕົກ ໃສ່ບາດພີ່ນ້ອງ ຂັ້ນຕອນພິທີສຸດທ້າຍເນາະ ໃສ່ບາດຖວາຍທານຕອນເຊົ້າ. ໄປຫວ່ານ ເພິ່ນກໍຊິໄປຫວ່ານແຮ່ຫວ່ານຊາຍ ແລ້ວກໍອ້ອມຜາຍມຸງກຸນຮອບບ້ານ. ມື້ນີ້ແກ້ມໄຂ້ ທັງເຈັບອີກແລ້ວພີ່ນ້ອງ ຫຼັງຈາກທີ່ກິນຢາມື້ນັ້ນເຊົາແລ້ວ ປະມານ 2 ມື້ ຂຶ້ນອີກ. ຄືນນີ້ກໍນອນເຈັບ ດຽວຊິໄປຊື້ຢາ ຖ່າຍຄລິບເນາະ ອອກ ມາໃສ່ບາດພີ່ນ້ອງ ຢູ່ໃນອັນຫ້ອງການບ້ານນີ້ແຫຼະ ໃກ້ໆນີ້ແຫຼະ ແລ້ວກໍໄດ້ພາຂາວໜຶ່ງພາ ໃສ່ບາດ ຄົນຫຼາຍໆ. ຄືນນີ້ຝົນຕົກແຮງໆ ຕົກລົງມາຫາມເຂົ້າເຮົາ ເຂົ້າເຮົາເລີຍຊິເນົ່າ ຜ່ານເດືອນທີ 2 ມັນບໍ່ ອັນນີ້ຄືກັນ ຝົນບໍ່ໄດ້ລົງມາສອງເທື່ອແລ້ວ. ດິນກໍຍັງໜາວ ມະນາວນ້ອຍ ໄປເບິ່ງບັນຍາກາດພີ່ນ້ອງ. ສະບາຍເດີ ໃສ່ບາດເຮົາ ນ້ອງມະນາວ ສະບາຍດີ. ກິນຂະໜົມນ້ອງມະນາວ. ຈິວຫາກະມາ ເທິງລູກເທິງເຕົ້າ. ຜູ້ສາວ ຜູ້ສາວ ຜູ້ສາວບໍ່ໄດ້ແຕ່ງໜ້າແລ້ວນີ້ເນາະ ບໍ່ໄດ້ແຕ່ງໜ້າແລ້ວນີ້ເນາະ ຖ່າຍຫັ້ນແຫຼະ. ຫາເຂົ້າມາບໍ່? ຈິວ ຢູ່ໃສແຫຼະ? ຢູ່ເຮືອນພຸ້ນເດ້. ເພິ່ນຫາມຶງບໍ່ເຫັນໄດ້ນັ້ນນະ. ບໍ່ທັນຕໍ່ແລ້ວ ບໍ່ທັນມີຂັນ. ໂອ້ຍ ເງິນເຫຍເວີຍ ຫາເງິນໃສກໍບໍ່ເຫັນ. ໂອ້ຍ ຈະແມ່ນ ແມ່ໃຫຍ່ຄວນເຮັດເງິນເຫຍ ພີ່ນ້ອງເອີຍ. ບໍ່ມີເງິນນ້ອຍ ໃສ່ໃບນັ້ນແຫຼະ ໃບດຽວນະ ໃສ່ໃບດຽວແລ້ວ ໃສ່ໃບດຽວແລ້ວກໍຈົບ. ແມ່ເຊົ້າກໍມີ ແຕ່ບານກໍມີ. ໂອ້ ໄທກະວ່າ ໂອ້. ອາກາດໄຄແຕ່ມັນບໍ່ແດດ. ໄປກິນແລ້ວ ເຈີ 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 ໄທກະ ກິນບໍ່ ກິນຫຼືບໍ່ກິນ ກິນແລ້ວບໍ່ຕ້ອງແກ້. ນ້ອງການກໍມາໃສ່ບາດ. ໂອ້ຍ ລະວັງລົດ. ບໍ່ ຖ້າລະໃສ່ບໍ່ ເຂົາອອກມາ. ທີມງານຄອບຄົວເຮົາພີ່ນ້ອງ ຄອບຄົວເຮົາ. ໂອ້ຍ ໂອ້ຍ ໂອ້ຍ. ແກ້ໄວ້ໂລດຕົວໃຫຍ່ ຈົກປາຕົວຜູ້ຊາຍນະ ໄປ ໄປນະແມ່ ຈົກເອົາເກັບໄວ້ນັ້ນ ນັ້ນນະ. ຄົນຍັງຫຼາຍຢູ່. ເບິດແລ້ວ. ຊາດເຮົາກໍຫັ້ນເດ້ ລົດ ລົດ ລົດນັ້ນ ຍັງຖ້າຢູ່ພີ່ນ້ອງ ຄົນຍັງຫຼາຍ. ລົດທາງສາງອອກໄປ ມັນອາດຈະຊິໄປໃສ ຮ້ານໃກ້ໆ ເບຣກບໍ່ທັນເດ້. ເອີ ເບຣກບໍ່ທັນເດ້ ໄດ້ຮຽບຮ້ອຍໂລດ. ເອົາບໍ່ຂະໜົມນີ້ ປຸຍາ ບໍ່ເອົາ ອີ່ມແລ້ວ. ເອົາ ຈົກບາດ ຈົກບາດຜູ້ນີ້ອີ່ມແລ້ວເດ້ ເພິ່ນບໍ່ເອົາບາດນີ້. ຍັງເອົາບໍ່? ມະນາວນ້ອຍ ມະນາວ ມະນາວ ເອົາຂຶ້ນເຮືອ ຂະໜົມປາ ມີແຕ່ຜູ້ບໍ່ຢາກ. ໂອ້ຍ ເຫັນແລ້ວ ໄດ້ກ້າ ເອົາໜ້ອຍ. ສ້າງເປັນຄົນແນວນີ້ ເອົານີ້ ເອີ ບັດກຽດໃຫຍ່ ລໍໄທກ້ານະ ເພິ່ນອີ່ມແລ້ວ ຍັງບັດກຽດໃຫຍ່. ໄປ ໄປດາ ໄປ ອັນນີ້ເອົາໄວ້ໃຫ້ແມ່ ໄປນຳແມ່ ໃຫ້ນ້ອງຊີເນາະ ໄປໃໝ່ກໍໄປນຳ. ໄປໃສ່ນະແມ່ຫັ້ນ. ຍັງຫຼາຍຢູ່ ເຂົາເຈົ້ານັ່ງທາງນັ້ນກໍນັ່ງ. ລະບໍ່ກິນບໍ່ ແມ່ແກະໃຫ້ນີ້. ເອົາ ເຕັມແລ້ວເດ້ ຍັງບໍ່ທັນໄດ້ລຸກເດ້ແຖວນັ້ນນະ. ເຕັມຖົງຢາງແຫຼະ ເບິດແລ້ວບໍ່ໄດ້ ຖົງ. ເຈົ້າສຸດທ້າຍນ້ອຍ ມາ ມາ ມາໂຮມກັນແລ້ວມາຮຸບໃສ່ສຸດທ້າຍ.